ໃນວັນທີ 7 ກໍລະກົດ 2026 ຜ່ານມານີ້, ທີມງານນັກຂ່າວສື່ມວນຊົນຈາກຫົກແຂວງພາກກາງ ແລະ ພາກໃຕ້, ໃນນັ້ນມີຄະນະສື່ມວນຊົນຈາກແຂວງອັດຕະປື ໄດ້ລົງເຄື່ອນໄຫວທັດສະນະສຶກສາ ແລະ ເກັບຂໍ້ມູນຕົວຈິງ ຢູ່ເຂດໂຄງການໄຟຟ້ານ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ການລົງເຄື່ອນໄຫວໃນຄັ້ງນີ້ແມ່ນນອນຢູ່ໃນວາລະການຝຶກອົບຮົມພາຍໃຕ້ຫົວຂໍ້ການທ່ອງທ່ຽວອະນຸລັກໂດຍຊຸມຊົນມີສ່ວນຮ່ວມ, ເຊິ່ງໄດ້ຮັບການສະໜັບສະໜູນຈາກໂຄງການແກລມຊິວ, ໂດຍໄດ້ຮັບທຶນຊ່ວຍເຫຼືອຈາກສະຫະພາບເອີຣົບ. ສຳລັບການລົງພາກສະໜາມໃນຄັ້ງນີ້, ທີມງານສື່ມວນຊົນໄດ້ລົງຢ້ຽມຢາມໝູ່ບ້ານຈັດສັນໃນເຂດອ່າງເກັບນ້ຳເຂື່ອນນ້ຳເທີນ 2 ເພື່ອສຳພາດ ແລະ ຖອດຖອນບົດຮຽນຈາກພາກສ່ວນຕ່າງໆ. ໃນນີ້ໄດ້ລົງສຳພາດເຈົ້າຂອງທຸລະກິດໂຮງແຮມ ແລະ ຮ້ານອາຫານ ເພື່ອຮັບຊາບເຖິງສະພາບການບໍລິການນັກທ່ອງທ່ຽວ, ພ້ອມທັງລົງສຳພາດຜູ້ປະກອບການຜະລິດປາແຫ້ງ, ເຊິ່ງເປັນຜະລິດຕະພັນທ້ອງຖິ່ນທີ່ຂຶ້ນຊື່ ແລະ ເປັນອາຊີບທີ່ສ້າງລາຍຮັບຫຼັກໃຫ້ແກ່ປະຊາຊົນໃນເຂດດັ່ງກ່າວ. ນອກຈາກນັ້ນ, ທີມງານຍັງໄດ້ລົງຢ້ຽມຢາມໂຮງຮຽນມັດທະຍົມຕອນຕົ້ນ ມຕ ອຸດົມສຸກ ເພື່ອເບິ່ງການພັດທະນາດ້ານສຶກສາໃນເຂດຈັດສັນໃໝ່. ຈາກນັ້ນໄດ້ລົງຖ່າຍທຳ ແລະ ສຳພາດຄະນະບໍລິຫານສະຫະກອນສິນເຊື່ອ ແລະ ເງິນຝາກປະຢັດນາກາຍ ເພື່ອຮັບຮູ້ເຖິງກົນໄກການສ້າງຄວາມເຂັ້ມແຂງທາງດ້ານເສດຖະກິດ, ການອອມເງິນ ແລະ ການຄຸ້ມຄອງການເງິນຂອງຊຸມຊົນໃຫ້ຍືນຍົງ. ໃນຕອນທ້າຍຂອງການລົງທັດສະນະ, ທີມງານສື່ມວນຊົນໄດ້ເຂົ້າຢ້ຽມຊົມສູນຢ້ຽມຊົມນ້ຳເທີນ 2 ເພື່ອຮັບປະການບັນຍາຍກ່ຽວກັບປະຫວັດຄວາມເປັນມາຂອງໂຄງການ, ຂະບວນການຜະລິດກະແສໄຟຟ້າ ແລະ ແຜນການພັດທະນາສັງຄົມສິ່ງແວດລ້ອມ ທີ່ໂຄງການໄດ້ປະຕິບັດຮ່ວມກັບຊຸມຊົນຕະຫຼອດໄລຍະຜ່ານມາ. ນີ້ຖືເປັນບົດຮຽນທີ່ສຳຄັນໃຫ້ແກ່ຄະນະສື່ມວນຊົນໃນການນຳເອົາຂໍ້ມູນຂ່າວສານໄປເຜີຍແຜ່ເພື່ອສົ່ງເສີມການທ່ອງທ່ຽວ ແລະ ການພັດທະນາຊຸມຊົນຢູ່ພາຍໃນແຂວງຂອງຕົນໃຫ້ມີຄວາມກ້າວໜ້າ. ສຳລັບບັ້ນການຝຶກອົບຮົມ ແລະ ທັດສະນະສຶກສາໃນຄັ້ງນີ້ ແມ່ນຍັງຈະສືບຕໍ່ດຳເນີນໄປຈົນເຖິງວັນທີ 12 ກໍລະກົດ 2026 ຈຶ່ງຈະສຳເລັດຢ່າງເປັນທາງການ.